老师 ຄຳວ່າຊົງພາສາຈີນນີ້ແປວ່າສົ່ງແມ່ນບໍ່? ແມ່ນແລ້ວ. ເອົ້າ 老师 ຄັນສົ່ງວຽກບ້ານກໍແມ່ນ 送作业. ບໍ່ 交作业. ຮະ? 交? ເອົ້າ ແລ້ວຄຳວ່າສົ່ງຂໍ້ຄວາມ? 发信息. ຮະ? 发信息. ເອົ້າ ແລ້ວສົ່ງຈົດໝາຍດູ? 寄信. ຮະ? 寄. ເອົາ ນ້ອງຊິໄປໃສ? ກັບບ້ານໂອ ບໍ່ຮຽນແລ້ວ ຍາກໂພດ. ໂອເຄ ສຳລັບໃຜທີ່ກຳລັງຊອກຮຽນພາສາຈີນແລ້ວຕ້ອງການປຶ້ມຕຳລາຮຽນ ແລ້ວກໍຢາກຮຽນຄຳສັບທີ່ມັນມີພາສາຈີນແລ້ວກໍແປພ້ອມເນາະ ຢູ່ໃນນີ້ ພາສາຈີນເລີ່ມຕົ້ນເນາະ ມີຕັ້ງແຕ່ 1G ຫາ 3G ເນາະ ກໍຄືລະດັບພື້ນຖານຫັ້ນແຫຼະ ຄຳສັບຈະມີຢູ່ໃນນີ້ເນາະ ລະດັບເລີ່ມຕົ້ນ ມີທັງພິນຢິນເນາະ ພາສາຈີນພິນຢິນ ແລ້ວກໍແປລາວ ແລ້ວກໍການສ້າງປະໂຫຍກເປັນຕົວຢ່າງໃຫ້ເບິ່ງເນາະ. ຜູ້ໃດສົນໃຈສາມາດສັ່ງໄດ້ເນາະ ເຮົາມີຂາຍ ສ່ວນລາຄາແມ່ນ 59,000 ກີບຕໍ່ຫົວເທົ່ານັ້ນເນາະ. ໃຜສົນໃຈສັ່ງເຂົ້າມາໄດ້ເລີຍ.